ວ່າຊິໄດ້ດອກບໍ່ໄດ້ຊ້ຳເນາະ. ບໍ່ໄດ້ເມົາ. ດອກໄມ້ກໍບໍ່ໄດ້ ກໍຍັງຊິດອກຢ່າງອື່ນ. ໂອ້ ບໍ່ ຈະເປັນຊົ່ວ ຈະເປັນເຮັດຊົ່ວຄັກເນາະ. ສາວເຂັມອຸດສ່າໄປຫາຮອດເຮືອນ. ເອົ້າ ເພິ່ນວ່າບໍ່ຢາກຫຍ້ຳ ຢ້ານເລັບມືດຳ. ຍາວເບິ່ງໜຶ່ງນີ້ຄືຈັ່ງວ່າ ອ້າວ ຈະເອົາຜົມລົງ ພໍໄດ້ສູງນະ. ໂອ້ ນີ້ເດ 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 ທຸກຄົນເອີຍ. ໂອ້ ນີ້ ມາແລ້ວທຸກຄົນ ນີ້ເດໂຕໜຶ່ງ. ເອີຍ ກຳລັງໄດ້ໜ້ອຍໜຶ່ງທຸກຄົນເອີຍ ແມງສອນ. ຢ່າງລະຄືວ່າມາປູສອກປູສາດໄວ້ນີ້. ໂອ້ ເພິ່ນກຽມໄວ້ອີກແລ້ວພຸ້ນ ແມ່ເຖົ້າເພິ່ນກຽມໃຫ້ລະ. ໂອ້ ທາແລ້ວນະເອີຍ. ທາງໃນມັນສີແດງກໍວ່າບໍ່ໄດ້. ດີ ກໍໄດ້ຢູ່ທຸກຄົນເອີຍ. ໄປບ້ານສາວເຂັມທຸກຄົນເນາະ ຊິຊວນອັນ ແລະ ຊວນອັນ ຊວນສາວເຂັມມາບຸນບ້ານ ແລ້ວກະວັນທີ 14 ກຸມພາ ບຸນບ້ານບ່າວສຸກ. ບ່າວສຸກກໍບໍ່ໄດ້ຖ່າຍບັນຍາກາດໃຫ້ທຸກຄົນເບິ່ງ. ບັດນີ້ນີ້ຊິເດີນທາງໄປຫາສາວເຂັມ ບັດນີ້ໄປ ອັນ ລາວຊວນໄປເອົາແມງອັນນັ້ນ ໄປໄຕ່ເອົາແມງສອນ ແມງຈີຊອນນະ. ເປັນເວລາ 3 ໂມງແລ້ວທຸກຄົນ. ດຽວໄປກໍຍັງຊິຊວນສ່ຽວເຮົາໄປນຳທຸກຄົນເນາະ. ອາສ່ຽວເສື້ອຢູ່ບ້ານໜອງບົວ ຊວນໄປຫາສາວແວງ ໄປ ເຮົາກໍໄປສອງຄົນ. ໄປເລີຍທຸກຄົນເດີ ໄປຮອດໜອງແລ້ວ ບ່າວສຸກຊິໂທຫາສ່ຽວເສື້ອ ແລ້ວກໍໄປນຳກັນເລີຍທຸກຄົນເອີຍ. ເອົາ ທຸກຄົນເອີຍ ຕອນນີ້ກໍກຳລັງ ເອົາ ຕອນນີ້ບ່າວສຸກກຳລັງເດີນທາງໄປຫາສາວເຂັມເນາະທຸກຄົນເດີ. ໄປຫາມື້ແລງ ນັດກັບສາວເຂັມວ່າມື້ແລງຊິໄປກິນຕັບ. ບໍ່ຢອກເດີທຸກຄົນເດີ. ຕອນນີ້ບ່າວສຸກກຳລັງເດີນທາງໄປຫາສາວເຂັມ ແລ້ວກໍຊິໄປແວ່ບ່າວເສື້ອກ່ອນ ຢູ່ບ້ານອັນນັ້ນ ບ້ານໜອງບົວ. ຊວນບ່າວເສື້ອໄປນຳເນາະທຸກຄົນ. ແລງນີ້ເຊັດເຮົານຳເລີຍ. ມາຫາສາວເຂັມຫັ້ນແຫຼະທຸກຄົນເອີຍ. ມາຮອດກໍມາຮອດແຕ່ເຫິງຫັ້ນແຫຼະ ມາກັບບ່າວສຸກເນາະ. ແຕ່ວ່າສາວເຂັມຊວນໄປເອົາຂີ້ເຫຼົ້າຢູ່ເນາະທຸກຄົນເອີຍ. ຊິກິນຂີ້ເຫຼົ້າມື້ນີ້ ສາວເຂັມຊິເຮັດໃຫ້ກິນເນາະມື້ນີ້ເນາະ. ແຊບຢູ່ບໍ່? ບໍ່ເຄີຍກິນຂີ້ເຫຼົ້າຈັກເທື່ອ. ຊິພາວ່າ ໄປເບິ່ງຂີ້ເຫຼົ້າເຮົາກ່ອນ ຢ້ານມັນບໍ່ມີ ຢ້ານເຮົາບໍ່ໄດ້ເຮັດຫັ້ນ. ຢ້ານລາວບໍ່ໄດ້ເຮັດ. ໂອ້ຍ ຕອນນີ້ກໍເປັນເວລາບ່າຍໂມງປາຍແລ້ວທຸກຄົນເອີຍ. ໄປແດດໆເລີຍ. ໂອ້ ຍັງແດດໆຢູ່. ສາວເຂັມຊິພາໄປເອົາຂີ້ເຫຼົ້າທຸກຄົນເອີຍ ມື້ນີ້. ເອົ້າ ມີແຕ່ວ່າມື້ນີ້ຊິກິນຂີ້ເຫຼົ້າເນາະທຸກຄົນເນາະ. ທຸກຄົນເຄີຍກິນຢູ່ບໍ່ຂີ້ເຫຼົ້າ? ບາງຄົນກໍອາດຊິຮູ້ຈັກ ບາງຄົນກໍອາດຊິບໍ່ຮູ້ຈັກເນາະ. ມີແຕ່ວ່າເຮົາຫັ້ນຊິໄປເບິ່ງຂີ້ເຫຼົ້າກ່ອນ ວ່າມັນຊິມີຫຼືບໍ່ມີ ວ່າເຂົາຊິຕົ້ມບໍ່ເນາະ. ເຂົາບໍ່ຕົ້ມແລ້ວກໍແລ້ວ. ບໍ່ຕົ້ມບໍ່ໄດ້ກິນແລ້ວເນາະ. ຕາຍ. ແມ່ນ ບໍ່ໄດ້ຕົ້ມບໍ່ໄດ້ກິນແລ້ວ. ມີແຕ່ເຮົາຊິໄປເບິ່ງແຫຼະ ຖ້າວ່າເຮົາໄດ້ຂີ້ເຫຼົ້າມາແລ້ວກໍຊິເຮັດໃຫ້ທຸກຄົນເບິ່ງເນາະ ວ່າເຮັດຂີ້ເຫຼົ້ານີ້ເຂົາເຮັດຈັ່ງໃດກັນເນາະ. ໄປ ໄປ ດຽວເຮົາອອກເດີນທາງກັນເລີຍທຸກຄົນເອີຍ. ໄປສອງຄົນມື້ນີ້ ມາຮອດແຕ່ເຫິງແລ້ວທຸກຄົນເອີຍ ກໍນັ່ງພັກຜ່ອນ ແລ້ວກໍ ໂອ້ຍ ຊວນກັນກິນຂີ້ເຫຼົ້າ. ໄປ ດຽວເຮົາ ຂີ້ເຫຼົ້າກໍຢູ່ນອກພຸ້ນແຫຼະທຸກຄົນເອີຍ ຢູ່ບ້ານດອນປີພຸ້ນແຫຼະເນາະ. ແມ່ນ. ດຽວເຮົາຊິອອກໄປທາງພຸ້ນ ແລ້ວກັນຊິໄປຖ່າຍໃຫ້ທຸກຄົນເບິ່ງຫັ້ນແຫຼະເນາະ. ໄປ ເຮົາອອກເດີນທາງກັນເລີຍ. ມາຮອດບ່ອນເຂົາ ອັນຫຍັງ ເຂົາຕົ້ມເຫຼົ້າແລ້ວເນາະ. ຊິຖາມເບິ່ງວ່າມີບໍ່ຂີ້ເຫຼົ້າ. ເລັວໆຕິລະ ສາວເຂັມກໍໄດ້. ເບິ່ງໃຫ້ແດ່. ອີຫຍັງ? ບີບຜິດຂ້າງ. ໄປຖາມເບິ່ງລາວຕົ້ມບໍ່ຂີ້ເຫຼົ້າທຸກຄົນເອີຍ. ຄືຈັ່ງເຫັນດັງໄຟທຶນໆຢູ່ເນາະ. ທັນແລ້ວບໍ່ຈັກ. ມີຂີ້ເຫຼົ້າຢູ່ບໍ່? ບໍ່ທັນສຸກ ເພາະວ່າ ທຸກຄົນເອີຍ ເຂົາຕົ້ມເຫຼົ້າຈັ່ງຊີ້ເນາະ. ນີ້ ເຂົາຍັງຕົ້ມອອກມາ. ມີບໍ່? ຊິໄດ້ກິນຢູ່ບໍ່? ຊິໄດ້ກິນຢູ່ບໍ່? ບໍ່ມີແນ່. ບໍ່ມີບາດນີ້ ບໍ່ໄດ້ກິນ. ໄປ ໄປ ບໍ່ໄດ້ກິນກໍກັບ. ເຮົາຊິກິນຫຍັງມື້ນີ້? ໄປເອົາຂີ້ເຫຼົ້າກັບສາວເຂັມກໍບໍ່ໄດ້ຂີ້ເຫຼົ້າເນາະ. ກັນ ໂອ້ຍ ໄປເສຍຖ້ຽວຊື່ໆວ່າແລ້ວ. ກໍເລີຍໄດ້ບັກໂມມາກິນ. ບ່າວສຸກກໍນັ່ງຖ້າ ເພິ່ນກຳລັງຕື່ນແຕ່ນອນ. ນອນຖ້າຈົນເມື່ອຍ. ແມ່ນ ຖ້າຈົນເມື່ອຍເພິ່ນວ່າ. ສຽງບັກໃຫຍ່ນະ. ຂ້ອຍນີ້ຕິໄປຮ້ອນແດດເນາະ. ເຈົ້າລະນອນຖ້າຈົນເມື່ອຍ. ເພາະວ່າຕາກແດດ ຈັກຂີ້ຝຸ່ນເບິ່ງທາງ. ໂອ້ຍ ຢາກ ຈົນຂຽວ. ຢາກໄປ. ຈົນຂຽວບໍ່? ລາວຊິກິນຂວດຂີ້ເຫຼົ້າລາວ. ລາວບໍ່ຄຸ້ມຊ້ຳວ່າຊິໄດ້ຂີ້ເຫຼົ້າມາກິນ. ໂອ້ຍ ຫັ້ນບໍ່ແຕງໂມ. ນ້ອຍເທົ່າໃດອັນນີ້? ເຈົ້າເລືອກເອງເດີ. ດຽວວ່າແຕງໂມແດງນະ ແມ່ຄ້າອັນນີ້. ຖ່າຍໄປສົ່ງລາວຄືນແມ. ປາ ລາວບອກວ່າໄປສົ່ງລາວ. ໂອ້ຍ ທຸກຄົນເອີຍ ອັນນີ້ເອົາໄປສົ່ງແມ່ຄ້າຄືນໂລດອັນນີ້ຮະ. ໂອ້ ຄົນເລືອກກໍໄດ້ເນາະ. ເອົາເບິ່ງແຕ່ ບໍ່ຊົງຊິແຊບ. ໂອ້ຍ ເອົາໝາກໂມກໍໄດ້. ແຕ່ເສຍດາຍເນາະ ເທົ່າໃດ ໝາກໂມທຳມະຊາດເດ້ ເນາະ 30 ທຸກຄົນເອີຍ ໜ່ວຍ 30 ມາກິນນຳກັນ. ຊື້ຂີ້ເຫຼົ້າບໍ່ໄດ້ ຂີ້ເຫຼົ້າໄດ້ໝາກໂມມາ. ເອີ ເຮັດຈັ່ງໃດຊິໄປເສຍຖ້ຽວເນາະ ກໍຕ້ອງເອົາໝາກໂມມາກິນ ທຸກຄົນເອີຍ. ເລືອກບໍ່ເປັນແລ້ວ ໃຫ້ແມ່ຄ້າເລືອກໃຫ້. ໂອ້ ເລືອກໂຕຂາຍບໍ່ຂາຍໃຫ້ນາງເອີຍ. ລາວບອກຢູ່ເດ້ ລາວ ສາວເຂັມກໍບໍ່ໄດ້ລົງແຕ່ລົດເດ້ສະ. ຊື້ຮ້ານເທົ່າໃດນະ? ຮ້ານຜູ້ສາວ. ມັນບໍ່ສຸກກໍເອົາໄປສົ່ງລາວ ລາວບອກເດ້. ເອົາໄປສົ່ງຄືນ. ເອີ ທາງໃນມັນສີແດງກໍວ່າບໍ່ໄດ້. ດີ. ໂອ້ຍ ສຳຄັນ ກໍໄດ້ຢູ່ ທຸກຄົນເອີຍ. ກໍໃກ້ກວ່າທາງນອກເນາະ. ເອີ ໂອເຄຢູ່ ໄດ້ຢູ່ ໄດ້ຢູ່ ແຕ່ວ່າມັນຊິຫວານຫຼືບໍ່? ຫວານບໍ່ຫວານກໍຊີມເບິ່ງເນາະ. ມັນກິນນ້ຳຊື່ໆ. ແຕ່ມື້ແລງນີ້ສາວເຂັມວ່າຊິພາໄປໄຕ່ແມງຊ້ອນ ທຸກຄົນເອີຍ. ລົງມາຫາລາວກໍຊິໄປເອົາແມງນີ້ໄປກິນ. ເອີ ແມງຈີຊ້ອນ ແມງຈີຊ້ອນ. ມີບໍ່ເດ້ເນາະ? ແມງຈີຊ້ອນ. ເອີ ແມ່ນຊະບໍ່? ບໍ່ແມ່ນຈີໄປໃສ ກໍລາວບອກ ສາວເຂັມວ່າມີຫຼາຍເນາະ. ໄປເບິ່ງມື້ແລງນີ້ຊິໄດ້ຫຼາຍປານໃດ ທຸກຄົນເອີຍ. ຖ້າເບິ່ງມື້ແລງ ແຄ່ນີ້ແຫຼະ. ໄປເອົາແຖວໃດ ແຖວໃດມັນມັກມີຫຼາຍນີ້? ແຖວໄຮ່ແຖວນາ ໄດ້ແລ້ວກໍຖອດເລີຍ. ໄດ້ແລ້ວກໍຖອດເລີຍເນາະ. ໂດຍ. ຍາມມື້ແລງບໍ່ເຂົາເອົາ ເອົາເຄື່ອງໄປເລີຍ. ຍາມແລງ. ຍາມແລງລາວວ່າ ພໍດີຫົວຄ່ຳ. ເອີ ເປີດສຽງໃສ່ລຳໂພງແລ້ວມັນກໍບິນມາ ແຕກໄຟແລ້ວມັນກໍບິນມາ. ໂອ້ ແນວນັ້ນເນາະ. ມື້ແລງ ມື້ແລງຈະໄປເບິ່ງໃໝ່ພຸ້ນ. ຊິອອກໄປເອົາຮອດອັນຄູນແກ້ວພຸ້ນ. ເອີ ອ່ະ ຊີມເບິ່ງ ຊີມເບິ່ງ. ມາແມ່ລະ ລູກຊາຍເຂົາກໍໄດ້. ເອີ ຫວານບໍ່? ເບິ່ງຊີມແດ່. ຫາໝ່ອງແຊບກໍບໍ່ມີ. ຫວານຢູ່ບໍ່ທຸກຄົນເອີຍ? ຫວານບໍ່ເງືອກຫົວຕິ? ເອີ ຫວານບໍ່ເງືອກຫົວ? ຜູ້ ສະມາຂາວແກ່ນແຫຼນຢູ່. ລາວບໍ່ໄດ້ປູກ ປີນີ້ລາວປູກອັນ ບັກເຂົ້າໂພດ ບັກຖົ່ວ. ທຸກຄົນ ຊື້ຊ່ອຍລາວເດີ. ຢາກລວກ ມັນບໍ່ເປື່ອຍ. ຊຸດນັ້ນ ແລງໆ ເລີຍ. ເອີ ບໍ່ສຸກຢາກກິນແມ່. ມື້ໜ້າຫັ້ນບຸນບ້ານບໍ່ສຸກ 14 ກຸມພາ ໄດ້ຈັກດອກ? ລະເມົາ. ລະເມົາບໍ່? ເຈົ້າເດ້ສະ? ຕົວເອງແລ້ວເມົາໄປນອນກ່ອນໝູ່. ບໍ່. ເຮົາບໍ່ໄດ້ເມົານະ. ເພາະວ່າຊິໄດ້ດອກບໍ່ໄດ້ຊ້ຳເນາະ. ເຮົາບໍ່ໄດ້ເມົາ. ດອກໄມ້ກໍບໍ່ໄດ້ ກໍຍັງຊິດອກຢ່າງອື່ນ. ໂອ້ ບໍ່. ໂອ້ຍ ຈະໄປເຮັດຊົ່ວຄັກເນາະ. ສາວເຂັມອຸດສ່າໄປຫາຮອດເຮືອນ. ລາວບໍ່ໄດ້ກິນ. ທຸກຄົນເອີຍ. ເອີ ຫຍັງວະ? ບໍ່ ແມ່ນບໍ່? ຂ້ອຍຖາມມື້ໜ້າວ່ານອນນຳກັນບໍ່? ນອນຊື່ ໆ ນອນຊື່ໆເນາະ. ບ້ານຂ້ອຍນີ້ແມງຊ້ອນ ນີ້ມັນຈະແມງຈີ່ແມງຈ່າ. ມາແລ້ວ ມາແລ້ວ ມາແລ້ວ. ພາທຸກຄົນໄປໄຕ່ເບິ່ງ ເບິ່ງມັນຊິໄດ້ບໍ່? ມື້ແລງເນາະທຸກຄົນເນາະ. ໂດຍ. ໂອ້ຍ ຫາງທ້ອງວ່າຊິກິນຂີ້ເຫຼົ້າຄັກໆ. ໂອ້ຍ ທຸກຄົນເອີຍ ເອົ້າ ມີຖ້າເບິ່ງມື້ແລງເນາະທຸກຄົນເນາະ. ຕອນນີ້ກໍເປັນເວລາປະມານ 6 ໂມງ ຊິຮອດ 7 ໂມງແລ້ວທຸກຄົນເນາະ. ອັນນັ້ນບ່າວສຸກນີ້ມາຖ້າສາວເຂັມກັບອີ່ນາຍຕາກ້ອງ ລາວໄປຊື້ແນວກິນທຸກຄົນເອີຍ. ກໍຊິໄປຊື້ແນວກິນນັ້ນ ຢ້ານວ່າໄປເອົາແມງຊ້ອນແລ້ວ ຢ້ານມັນບໍ່ໄດ້. ບັດບໍ່ໄດ້ມາແລ້ວຫິວເຂົ້າບັດນີ້ ເພາະວ່າບ່າວສຸກນີ້ກັບສາວເຂັມນີ້ຊິໄປເອົາແມງຊ້ອນຢູ່ທົ່ງນາພຸ້ນທຸກຄົນເອີຍ ຢູ່ນາສາວເຂັມ. ລາວເວົ້າວ່າແມງຊ້ອນນີ້ເຮົາໄຕ້ໄຟ ແລ້ວກໍເຮົາກໍເປີດສຽງໃສ່ຕູ້ MP3 ແລ້ວແບບວ່າເຮົາກໍປູສາດໃຫ້ມັນມາທຸກຄົນເອີຍ. ໄປເບິ່ງນຳກັນວ່າມັນຊິເປັນຈັ່ງໃດເນາະທຸກຄົນເນາະ. ຕອນນີ້ບ່າວສຸກກໍຖ້າສອງສາວເພິ່ນໄປຊື້ແນວກິນຢູ່ຮ້ານຄ້າທຸກຄົນເອີຍ. ອັນມາເຮັດກິນໄວ້ແລ້ວ ເຜື່ອວ່າເຮົາບໍ່ໄດ້ແມງຊ້ອນແລ້ວ ເຮົາຍັງຊິມີແນວກິນທຸກຄົນເອີຍ. ເອົ້າ ທຸກຄົນ ມີແຕ່ວ່າຕອນນີ້ກະຖ້າສາວເຂັມມາ ເຮົາຊິໄປເລີຍທຸກຄົນ ເພາະວ່າມັນກະຄ່ຳແລ້ວທຸກຄົນ. ແຕ່ບ້ານບ່າວສຸກນີ້ ອັນນີ້ມືດໝົດແລ້ວໄດ໋ທຸກຄົນ 6 ໂມງ 7 ໂມງນີ້ມືດໝົດແລ້ວ. ອັນທາງຝັ່ງໄທນີ້ໄປຈັ່ງໃດ? ອັນບ່າວສຸກໄດ້ຍິນຂ່າວວ່າ ຄືນ້າບ່າວບ່າວສຸກນີ້ຢູ່ປະເທດໄທ ເພິ່ນເວົ້າວ່າອັນນັ້ນ ຢູ່ປະເທດໄທນີ້ 6 ໂມງ 7 ໂມງນີ້ຍັງແຈ້ງຢູ່ເດ້ທຸກຄົນ. ແມ່ນບໍ່ທຸກຄົນ? ຄອມເມັນມາບອກບ່າວສຸກແດ່ເດີ. ຕາເວັນກໍຕົກຂີ້ດິນແລ້ວເນາະ ນີ້. ໂອ້ຍ ໄປຕົກຂີ້ດິນຈະໄດ້ 8 ໂມງ. ເຄື່ອງມືເຮົາກໍບໍ່ມີຫຍັງຫຼາຍເນາະ ມີໂຄມອັນໜຶ່ງກັບເຄື່ອງສຽງທຸກຄົນເອີຍນີ້. ເອີ ເປີດເອົາ ແລ້ວເພິ່ນຊິພາ ສາວເຂັມລາວຕິດໄມ້ພຸ້ນທຸກຄົນເອີຍ ໃສ່ແຂນເສື້ອລາວ ຄໍເສື້ອມັນສູງ. ອາບນ້ຳແລ້ວພໍດີທຸກຄົນເອີຍ ແລ້ວກໍຊິພາກັນໄປໄຕ່ແມງຊ້ອນບາດນີ້ເນາະ. ໄປເບິ່ງນຳກັນທຸກຄົນເອີຍ ວ່າຊິມີຄືສາວເຂັມວ່າຢູ່ບໍ່. ນີ້ຕອນນີ້ມັນກໍເດິກເຕີບແລ້ວ ມັນຊິອອກຢູ່ບໍ່? ໂອ້ ບໍ່ ລໍແມ່ເຖົ້າ ແມ່ເຖົ້າໄປອັນນັ້ນໄດ້ຫຼາຍແລ້ວ. ບໍ່ ເປີດເພງແດນບໍ່? ສຽງບໍ່ດັງ. ຂ້ອຍຊິເຕັ້ນເອງເນາະ. ອັນນັ້ນບໍ່ໄດ້ດອກແມງຊ້ອນ. ບໍ່ ຊິໄດ້ສາວເຂັມບໍ່ນີ້? ມີແຕ່ເຫັນຕະລາວແລ້ວເຕັ້ນນະ. ເອີ ໄປເບິ່ງນຳກັນທຸກຄົນເອີຍ ວ່າມັນຊິອອກບໍ່. ຕອນນີ້ມັນກໍເດິກເຕີບເນາະ 8 ໂມງລະ 2 ທຸ່ມທຸກຄົນເອີຍ. 2 ທຸ່ມນາລິກາ. 2 ທຸ່ມເນາະ ໄປ. ເຮົາກໍອອກເດີນທາງກັນບາດນີ້. ນີ້ແຫຼະ ເອົາ ຢູ່ແຄມນ້ຳເນາະ ເພາະວ່າມັນຢູ່ໝ່ອງຊຸ່ມໆ ເຮົາກໍຊິເປີດສຽງມັນ ແລ້ວມັນຊິບິນມາ ເພິ່ນວ່າ. ຈັກແມ່ນຈັກບໍ່ ບໍ່ເຄີຍຈັກເທື່ອ ກຳລັງຄັ້ງແລກນະ. ແມ່ເຖົ້າເພິ່ນກໍຢືນ ລາວຊິໄດ້ບໍ່ ລາວວ່າເລີຍ. ຫຼືວ່າແມ່ເຖົ້າຊິພາໄປແມ່ນບໍ່? ບໍ່ພາໄປດອກ. ໄປ ເອົາແຄມເຮືອນໂລດນະ ບໍ່ຢາກໄປໄກ. ແມ່ນຫຍັງລະ ຄືວ່າມາປູສອກປູສາດໄວ້ແນວນີ້? ໂອ້ ເພິ່ນກຽມໄວ້ອີກແລ້ວພຸ້ນ ແມ່ເຖົ້າເພິ່ນກຽມໃຫ້ລະ. ໂອ້ ທາແລ້ວນະເອີຍ. ປູສາດຢູ່ນີ້. ໂອ້ຍ ຊິເຮັດຫຍັງລະ ປູສາດນີ້? ເປີດເອົາແມ່ອັນນີ້ນະ. ບໍ່ ຫຼືວ່າຊິປູສາດນອນກັບສາວເຂັມຢູ່ນີ້? ມັນຊິມີບໍ່ນີ້ ເປີດອັນເຮືອນ ເຄີຍເຫັນດອກ ທຸກຄົນເອີຍ. ລອງເບິ່ງ ລອງເບິ່ງ. ຕອນນີ້ກຳລັງຊິເປີດສຽງເດ້ທຸກຄົນ ເຂົ້າໃນຢູທູບທຸກຄົນ. ເພິ່ນເອົາມາເປີດເອົາສຽງໃນຢູທູບ. ນີ້ທຸກຄົນເອີຍ ແມງຊ້ອນຈະເປັນໜ້າຕາແບບນີ້. ມາເບິ່ງນຳກັນວ່າມັນຊິມາບໍ່ທຸກຄົນເອີຍ. ເປີດເລີຍບາດນີ້. ແຄ່ເພິ່ນຊິນັ່ງເອົາຊ່າງແລ້ວນະເອີຍ. ເພິ່ນຊິນັ່ງ ໂອ້ ສຽງມັນທຸກຄົນເອີຍ. ເຮົາປາດມັນ ກິນເນາະ. ໂອ້ ນີ້ເດ້ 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 ທຸກຄົນເອີຍ. ໂອ້ ນີ້ ມາແລ້ວທຸກຄົນ. ນີ້ເດ້ໂຕໜຶ່ງ. ອຸ້ຍ ໂອ້ ໂອ້ຍ ແມ່ເອົາແລ້ວ. ຄຸບ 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 ຄຸບ. ອັນນີ້ນະ ໂອ້ຍ ແມ່ກິນກ່ອນ. ຫັ້ນເດ້ ຫັ້ນເດ້. ໂອ້ ໄດ້ແລ້ວເດີທຸກຄົນ. ອັນນີ້ແມງຊ້ອນ. ໂອ້ຍ ເອົາລົງນ້ຳ. ນີ້ທຸກຄົນເອີຍ ມັນເປັນໂຕ. ມັນບໍ່ມາບ່ອນນີ້ ເຮົາກໍໄປຍ້າຍບ່ອນໃໝ່. ໂອ້ ບ່ອນນີ້ໂລດແຫຼະນີ້. ແຄມໜອງເລີຍ. ຊິເອົາແຄມໜອງນີ້ ຂ້ອຍຊິເມືອເດ້. ເອົາຫຍັງແຄມໜອງໄປເວົ້ານຳລາວ. ໂອ້ຍ ຈັກແລ້ວເວີຍ ຢ່າວ່າຈະປ່ຽນບັນຍາກາດໃໝ່. ມັນບໍ່ອັນນັ້ນນະ ປູນະແມ່ຖາ. ປ່ຽນບັນຍາກາດໃໝ່ ເອົາຢູ່ແຄມໜອງເນາະທຸກຄົນເອີຍ. ເຫັນແຕ່ເຂົາໄປໄຕ່ເນາະ ໄດ້ບັກຫຼາຍໆມັນ. ດຽວຊິກິນອີ່ຫຍັງ? ແບ່ງກັນກິນ. ໂອ້ຍ ນັ່ງແຕ່ນີ້ 50 ໂມງຊິບໍ່ໄດ້ບໍ່? ນີ້ແຫຼະ ມັນຍິງໄປຢາກໄຂ່ຢູ່. ຄືບໍ່ເອົາມາ? ໄປແມ່ ໄປເອົາ. ໄປແມ່ ໄປເອົາ. ເອົາໄປຍອງໆໆໆ ແລ້ວກໍຕ້ອງ. ບໍ່? ລະມັກຕົວນັ້ນ ທຸກຄົນເອີຍ ລະມັກແນວນັ້ນເນາະ ສຸກເດ້. ກຳລັງໄດ້ໜ້ອຍໜຶ່ງທຸກຄົນເອີຍ. ແມງຊ້ອນ ບ້ານທຸກຄົນເອີ້ນແມງອີ່ຫຍັງນີ້? ເອີ້ນຄືກັນຫັ້ນແຫຼະ. ແມ່ນຢູ່ບໍ່? ເອີ້ນຄືກັນບໍ່? ຜູ້ບໍ່ສຸດແລ້ວກໍນັ່ງ ກໍມີຜູ້ສາວຄົນໜຶ່ງມາອີກແລ້ວທຸກຄົນເອີຍນີ້. ໂອ້ ສາວເຂັມລາວກໍຢືນຖ້າ ລາວເມື່ອຍນັ່ງຖ້າລະ. ມັນບິນມາເທື່ອລະໂຕເນາະ. ເຮົາຊິໄດ້ກິນດອກອັນນັ້ນ. ຜູ້ຄົນມາຈັບແມງຊ້ອນຫັ້ນຫ້າຄົນທຸກຄົນເອີຍ. ເລື່ອງບໍ່ມີໄຟ ຢ້ານມັນບໍ່ມີໄຟຢູ່ນີ້ຄັບ ເພິ່ນບໍ່ເຫັນ. ມັນບໍ່ເຫັນເນາະ ຢ້ານຢູ່. ມັນຕ້ອງໃຊ້ໄຟແຮງໆເນາະທຸກຄົນເນາະ. ໃກ້ແລ້ວ 10 ໂຕ ຄືຊິມັນດີເນາະ. ໄຕ່ໄປເທິງພຸ້ນນະ ນັ່ງເລີຍໄຟເຈົ້າ. ເອົາ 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 ໄຕ່ ເອົາ ໄຕ່ ເອົາ. ທຸກຄົນເອີຍ ໂອ້ ທຸກຄົນເອີຍ ພາກັນໄປເອົາແມງຊ້ອນ. ສະເກວລາວວ່າ ບັດເວລາທີ່ສົບລາວ ລາວຢ້ານກ້ອງນີ້ນະ. ທີ່ສົບແຫ່ງບໍ່ໄດ້ພານີ້ຕາຍແຫຼະ. ໃສ ງາມຢູ່ດອກ. ບ່າວສຸກກັບສາວເຂັມນີ້ ສາວເຂັມສູງກວ່າແລ້ວນີ້ເນາະ. ເປັນແພກອີ່ຫຼີເບິ່ງນະ ກໍສ່ຳກັນໂລດນະ ເຮົາສູງກວ່າອີກບໍ່ຈັກ. ໄຟເຈົ້າເອົາແຍງໃສ່ຕາຂ້ອຍ. ເຮົາເວົ້າ ເຮົາບໍ່ໄດ້ຍອມແລ້ວ ເຮົາເຕ້ຍ. ເອົາພີ້ ທຸກຄົນວ່າຈັ່ງໃດ ຢືນໝ່ອງທ່ຽງໆຕິ. ຍ່າງເບິ່ງໜຶ່ງນີ້ຄືຈັ່ງວ່າ ເອົາ ຈະເອົາຜົມລົງ ພໍໄດ້ສູງນະ. ໂອ້ຍ ເກືອບສ່ຳກັນນະທຸກຄົນເນາະ. ເຮົາບໍ່ໄດ້ຕ່ຳເລີຍນາງເອີຍ ຖ້າວ່າເຮົາຕ່ຳ. ບໍ່ ຫຼືວ່າເຕ້ຍ? ໂອ້ຍ ເບິ່ງຄືສູງແຕ່ສ່ຳກັນກັບເຮົາ. ບໍ່ ເບິ່ງຄືເຕ້ຍ ບໍ່ ເພິ່ນໄດ້ ບໍ່ ແຕ່ມື້ນີ້ມັນບໍ່ໄດ້ເນາະ. ໂອ້ຍ ແມ່ເຖົ້າໜ້າຂາວເວີຍມື້ນີ້. ໂອ້ຍ ນາງເອີຍ. ຮະ? ກະແປ້ງບໍ່ໄດ້ຂາດໜ້າ. ບໍ່ ປວດແລ້ວໜ້າຂາວເປັນລອຍ. ບໍ່ເທົ່າ 14 15 ປີແລ້ວແຫຼະ. ນະ ທຸກຄົນເອີຍ ບໍ່ໄດ້ທຸກຄົນເອີຍ. ບໍ່ໄດ້ກໍຊິໄປເອົາໝາກງິ້ວມາຕຳກິນສົ້ມທຸກຄົນເອີຍ ບັດນີ້ ກິນສົ້ມຍາມແລງມື້ນີ້ ເນາະ ວ່າຈະໄດ້ກິນຫຼາຍທຸກຄົນ. ເນາະ ພາກັນຂີ້ເຫ່ຍນີ້ຕາຍແລ້ວບາດນີ້. ແຕ່ເຄີຍໄດ້ກິນສົ້ມມັນ. ນະ ການໃຊ່ໄໝ? ນີ້ໝາກງິ້ວທຸກຄົນເອີຍ ຄັນໝາກງິ້ວນີ້ຊ້ຳຊິກິນ. ແກ່ແລ້ວບໍ່? ແກ່ແລ້ວເດີຫຳ ເຈົ້າກໍໄດ້. ໂອ້ຍ ເອົາໄມ້ມາເດ້. ຂ້ອຍແນມເບິ່ງຕົວຜູ້ຄືຢາກອ່ອນ. ໄປ ຄັນມີໄມ້ແລ້ວກໍໄປເອົາໂຕອັນນັ້ນພຸ້ນແຫຼະ ແລ້ວເນາະ. ຢ່າມັນບໍ່ຖືກຫົວແມ່ກໍພໍ. ສຽບ ຂ້ອຍຢ້ານແຕ່ສຽບຕາຂ້ອຍເອງ. ເອົາ ຕ່ອຍໝາກງິ້ວຍັງບໍ່ຖືກບັດ. ອັນນີ້ ເກືອບຖືກເພິ່ນເອງ. ອັນນັ້ນນະ ເ ອົາ ຮະ ຕຳລາວແລ້ວເດ້. ເກືອບຖືກເພິ່ນເອງທຸກຄົນເອີຍນີ້. ເວົ້າຊະສຸດ ໝາກງິ້ວຍັງເດັກມາໃສ່ຄົນ ຕ່ອຍໃຫ້ເມຍແດ່. ຕ່ອຍໃຫ້. ຕ່ອຍໃຫ້ເມຍແດ່ທຸກຄົນເອີຍ. ບ່າວສຸກຕ່ອຍໃຫ້. ບໍ່ງຽບກໍພໍດີເປັນຕາກຳເປັນຕາຄັບ. ບໍ່ ເອົາ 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 ແກ່ອີກລະ. ຮະ ເຈົ້າຊິຢາມັນໜ້ອຍ ແກ່ອີກລະນີ້. ບໍ່ ພຸ້ນນະ ຕົວນັ້ນແຮງນ້ອຍແຫຼະ ສອງຄົນເຈົ້າຂອງ. ນະ ເຈົ້າຂອງ ເຈົ້າຂອງ ແຂນແກ່ນມັນບໍ່? ເດ້ ລາວກໍເອົາສ່ຳຂອງລາວຫັ້ນແຫຼະເນາະ. ສາວເຂັມຖືກໃຈ ຍິ້ມເປີຍໆ. ອັນນັ້ນນະ ເອົາ ເອົາ ບາດນີ້ ໄປຕຳບາດນີ້ທຸກຄົນເອີຍ. ນີ້ ໂອ້ຍ ໄວ້ໃສ່ຂີ້ເຫຼົ້າມື້ໜ້າ ຫັ້ນເດ້. ໂອ້ ກິນບໍ່ ເບິດ ໄປເອົາຂີ້ເຫຼົ້າມື້ນີ້ກໍບໍ່ໄດ້ຂີ້ເຫຼົ້າທຸກຄົນເອີຍ. ຄົນບໍ່ໝານ ຄົນບໍ່ໝານ. ມື້ອື່ນຈະໄປເອົາເດີ. ເທື່ອວ່າໝານ ມື້ອື່ນໃຫ້ບ່າວສຸກເພິ່ນໄປເອົາທຸກຄົນເອີຍ. ໄປ ຢາກໃສ່ກັບຜູ້ສາວແຫຼະເນາະ ເບິ່ງໂທລະສັບບໍ່ວ່າງຢູ່. ເອົາ ໄປເອົາແມງຊ້ອນກໍບໍ່ໄດ້ແມງຊ້ອນ ມາກິນຕຳໝາກງິ້ວບາດນີ້ ບໍ່ໄດ້ພໍ 20 ໂຕ. ບໍ່ໄດ້ພໍ 20 ໂຕນີ້ເດ້ທຸກຄົນເອີຍ. ພໍຄືຊື່ວ່າໄດ້ຢູ່ດອກ ບັກຂາມຊິມາໃສ່ຕຳໝາກງິ້ວຫັ້ນ. ໂອ້ຍ ນັບໜ່ວຍກໍຍັງໄດ້ ຊາວຕອນນີ້ ບັກຂາມແພງ. ຮະ? ໂອ້ຍ ເຈົ້າຊິຫາເວົ້າເດີ ຜີນະເອີຍ. ບໍ່ ເຮົາ ບັກຂາມວ່າ ເຮົາເວົ້າໄປເລີຍ. ເຈົ້ານີ້ພາປາກເປັນ ເຂົາຊິບໍ່ໃຫ້ເຈົ້ານອນນຳແລ້ວມື້ແລງ. ເຂົາຊິໄລ່ເຈົ້າເມືອ. ແຕ່ມັນໝົດໃນເຮືອນລະ. ເນາະ ສາວເຂັມ. ໄລ່ເມືອໂລດ ອັນນີ້ເວົ້າຜູ້ສາວທັນໄດ້ຂີ້ຖີ່. ນີ້ ອັນຍາດມືຍາດຕີນກັນ ເນາະ ລະວ່າຢ້ານເລັບລາວດຳລາວວ່າ. ໂອ້ ຕາຍແລ້ວ. ໂອ້ ໂພດດອກ. ອັນປານນີ້ຍັງຢ້ານເບິ່ງ ມັນຊິໄປດຳຈັ່ງໃດແມ່? ອັນນີ້ບໍ່ແມ່ນຈັກທີ່ດິນ ດຳແດ່ເດີ ບັກງິ້ວນີ້ມັນດຳແດ່ເດີ. ເຈົ້າລອງເບິ່ງ. ລອງເບິ່ງ ເຮັດໂລດ ຈັ່ງໃດມື້ແລງບໍ່ໃຫ້ນອນນຳລາວວ່າ. ເຈົ້າຊິຖຽງຂ້ອຍບໍ່? ໄປວ່າແນວນີ້ນະ ວ່າລາວແຮງໃສ່ຂາສັ້ນພຸ້ນມື້ນີ້. ໂອ້ຍ ບໍ່ ແຮງໃສ່ຂາສັ້ນ. ລາວບໍ່ໄດ້ປິດໜ້າທີ່ກ້ອງນະ ລາວບໍ່ໄດ້ທາ. ຮະ? ໃສບໍ່ໄດ້ທາສີສົບຊິເບິ່ງ ແນມໃສ່ນີ້ ຍັງງາມຢູ່ ຍັງງາມຢູ່. ຈະແມ່ນເຈາະ ຈະແມ່ນຈີ້ເນາະ ເຂົາຊິຕື່ນຂ້ອຍ. ບໍ່ຕື່ນດອກ. ຄືວ່າແຫຼະ ໜ້າສົດກັບໜ້ານີ້ກໍບໍ່ໄດ້ຕ່າງກັນປານໃດດອກ. ບໍ່ ງາມຢູ່ບໍ່ລະບ່າວສຸກ? ໜ້າສົດກັບແຕ່ງໜ້າ ໂຕໃດລະງາມກວ່າກັນ? ງາມສອງ. ງາມເບີສອງບໍ່? ຫຼືວ່າບໍ່ງາມພໍດີ. ເອົ້າ ເພິ່ນວ່າບໍ່ຢາກຍຳ ຢ້ານເລັບມືດຳ ແຕ່ກໍຍັງຍຳຄືເກົ່າ ຜູ້ບ່າວສຸກ ນອນໂກະອີກທາງນະ. ຕະມ່ວນເນາະ ແນວນີ້ບໍ່? ອັນນັ້ນຢູ່ນຳຜູ້ເທື່ອກໍໄດ້ ແນວນີ້ແຫຼະ ແນວນີ້ແຫຼະ. ບໍ່ ເຈົ້າເຮັດແລ້ວກໍນອນຈັ່ງຊີ້. ແຕ່ແມ່ນຂີ້ຄ້ານຄັກເນາະ. ພິເສດ ໃສ່ເບິດນີ້ເດີ. ປ້າໂທ້ ໄປໃສ່ເບິດນີ້ທຸກຄົນເອີຍ. ໃສ່ຫຼາຍແຊບຫຼາຍ ໃສ່ຫຼາຍແຊບຫຼາຍເລີຍບໍ່ນີ້? ເອີຍ ຈັກຫຼາຍ ໂອ້ຍ ແມ່ເຖົ້າຢ້ານລູກເຂີຍບໍ່ໄດ້ກິນເຂົ້າທຸກຄົນເອີຍ. ກິນແລ້ວນະເອີຍ. ຈະກິນແລ້ວບໍ່? ກິນກໍບອກແລ້ວນະຕິ. ແລ້ວ ບອກອີ່ນາຍຢູ່. ແມ່ເຖົ້າລະຢ້ານລູກເຂີຍບໍ່ໄດ້ກິນນະ ຖາມກິນແລ້ວບໍ່? ລາວກິນແລ້ວລາວວ່າ. ກໍດີແຕ່ວ່າລະ ໂອ້ຍ ມັນຈັ່ງບໍ່ເປືອງ. ນະ ເຕັມຕິບຄືເກົ່າ. ນີ້ຕອນນັ້ນຍັງເປັນຫ່ວງຢູ່ເນາະ ລູກເຂີຍຂີ້ຄ້ານກໍໄດ້. ຕຳ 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 ຍຸບມາ. ໜ້ອຍໜຶ່ງແທ້ວ່າ ຜູ້ລະງີບ ຜູ້ລະງີບ ສອງງີບ. ບໍ່ໄດ້ຫຼາຍດອກ. ໃສ່ແລ້ວບໍ່ໝາກຂາມ? ມັນຄືບໍ່ໜຽວໝາກຂາມຕົວນີ້ນີ້? ໂອ້ ເນາະ ເນາະ ອັນນັ້ນ ນ້ຳມັນຫຍັງກໍເປັນຫຍັງຊະ. ເອົາ ໃສ່ເບິດຫັ້ນແຫຼະ. ກຳໄວ້ກໍນອນໜຽວນ້ຳມະຂາມກ່ອນ. ເອົາ ທຸກຄົນເອີຍ ແລ້ວລະຕຳໝາກງິ້ວເຮົາ ສີໜ້າສີຕາກໍເປັນຢາກແຫຼໆໜ້ອຍໜຶ່ງເນາະ. ແຫຼຄົນຕຳບໍ່? ທຸກຄົນເອີຍ ບ່າວສຸກລາວບໍ່ກິນ ວ່າລາວຍິ້ມເປີຍໆທາງນະ. ສີແຫຼໆ ບໍ່ກິນບໍ່ ບ່າວສຸກເອີຍ? ບໍ່ນານະເອີຍ. ບໍ່ຢາກເນາະ ບໍ່ຢາກ ດຽວເຮົາຊິມາຊີມກັນ ຊີມກັນທຸກຄົນເອີຍ ແຊບປານໃດ. ວ່າຊິກິນແມ່ນສອນ ຢ້ານໃຜລະ? ແຊບເລີຍທຸກຄົນເອີຍ. ຜູ້ໃດແດ່ເຄີຍກິນຕຳໝາກງິ້ວນະ? ມັນບໍ່ມີສີມີສັນເນາະ ບໍ່ມີຜັກ. ຕຳໝາກງິ້ວນີ້ ບາງຄົນກໍເຄີຍກິນ ບາງຄົນກໍບໍ່ເຄີຍກິນເນາະ. ແຕ່ມີໃຜແດ່ຮູ້ຈັກຕຳໝາກງິ້ວນີ້ແຫຼະ ໝາກງິ້ວ ນີ້ໜ່ວຍມັນທຸກຄົນ. ໝາກງິ້ວເຮົາຍັດໝອນ ຍັດເສື່ອ. ໝາກງິ້ວເຮົາຍັດໝອນຍັດເສື່ອ ແຕ່ວ່າອ່ອນໆຈັ່ງຊີ້ນະ ເຮົາກິນໄດ້ເນາະ. ພໍມັນແກ່ແລ້ວເຮົາກໍກິນບໍ່ໄດ້.